ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຫ້ອງຮຽນວິທະຍາສາດ. ສຳລັບຄລິບວິດີໂອນີ້ ຈະມາແນະນຳເທັກນິກການແຍກສ່ວນຄູນໃຫຍ່ສົມຜົນຂັ້ນສອງ ແບບງ່າຍໆ ແລະ ສາມາດນຳໃຊ້ໄດ້ຕົວຈິງເນາະ. ສຳລັບການແກ້ສົມຜົນຂັ້ນສອງ ມັນກະມີຫຼາຍວິທີເນາະ, ເຊັ່ນຕົວຢ່າງວ່າການໃຊ້ເດນຕາແຍກສ່ວນຄູນ, ແຕ່ວ່າໃນມື້ນີ້ອາຈານຈະມາເອົາວິທີການແຍກສ່ວນຄູນມານຳສະເໜີໃຫ້ທຸກຄົນເບິ່ງນຳກັນເນາະ. ຢູ່ໃນການແຍກສ່ວນຄູນ ອາຈານມີຢູ່ສອງເທັກນິກເນາະ ທີ່ຈະເອົາມານຳສະເໜີໃນຄລິບວິດີໂອນີ້. ສະນັ້ນເຮົາໄປເລີ່ມວິທີທຳອິດກັນເລີຍ. ສຳລັບວິທີທຳອິດ ການແຍກສ່ວນຄູນແບບທຳມະດາເນາະ, ເຮົາມີສົມຜົນແມ່ນ 2x ກຳລັງສອງ ລົບໃຫ້ 6x ບວກໃຫ້ 8 ເທົ່າກັບ 0. ສະນັ້ນເຮົາສັງເກດເບິ່ງວ່າເຮົາຊິສາມາດແຍກຕົວໃດ ແຍກສ່ວນຄູນອອກເປັນລັກສະນະໃດແດ່ເນາະ. ຢູ່ໃນນີ້ເຮົາມີລົບ 6x ບວກ 8 ເຮົາຊິສາມາດແຍກຕົວໃດໃຫ້ມັນເປັນສ່ວນຄູນໄດ້ເນາະ. ຄືຢູ່ໃນທີ່ນີ້ ອາຈານຈະແຍກລົບ 6x ອອກເປັນລົບ 2x ລົບໃຫ້ກັບ 4x ໄດ້ບໍ່? ໄດ້ເນາະ. ສະນັ້ນເຮົາກໍຂຽນລົງມາ x ກຳລັງສອງ ລົບ 2x ລົບໃຫ້ກັບ 4x ບວກ 8 ເທົ່າກັບ 0. ລັກສະນະແບບນີ້ໄດ້ບໍ່? ໄດ້ຄືກັນເນາະ. ຫຼັງຈາກນັ້ນ ເຮົາສັງເກດເຫັນບໍ່ວ່າ x ກຳລັງສອງ ຕົວນີ້ກັບ 2x ສາມາດແຍກ x ອອກໄດ້ບໍ່? ໄດ້ກັນເນາະ. ແລະ ຕົວນີ້ 4x ບວກ 8 8 ຈະເທົ່າກັບຢູ່ 4 ຄູນ 2. ສະນັ້ນເຮົາຈຶ່ງສາມາດແຍກສອງສ່ວນນີ້ອອກເປັນ x ກຳລັງສອງ ແຍກອອກ ແຍກ x ອອກ ເຫຼືອຢູ່ x ແມ່ນຕົວະ. ສະນັ້ນ x ຕົວນີ້ເຮົາແຍກອອກໄປ ເຮົາກໍຈະໄດ້ເຫຼືອຢູ່ 2 ແມ່ນຕົວະ. ແລະ ອາຈານຈະເອົາຂຶ້ນໃຫ້ເບິ່ງເນາະວ່າເຮົາຈະແຍກແບບໃດ. ອ້າວ ຫຼັງຈາກທີ່ເຮົາແຍກອອກມາໄດ້ແບບນີ້ແລ້ວ ຕົວນີ້ເນາະ ຕົວນີ້ເຮົາກໍສາມາດແຍກ 4 ອອກໄດ້ແມ່ນບໍ່? ສະນັ້ນລົບເຮົາກໍຂຽນໄວ້ຄືເກົ່າ 4 ແຍກ 4 ອອກມາກໍເຫຼືອ 4 ເຫຼືອຢູ່ x ແມ່ນບໍ່? ຕົວນີ້ລົບເຮົາແຍກອອກມາແລ້ວ ລົບຄູນລົບກໍຈະເປັນບວກແມ່ນບໍ່? ສະນັ້ນເຮົາແຍກລົບອອກມາກໍຈະເຫຼືອລົບຄືເກົ່າ ເຫຼືອຢູ່ 2 ແມ່ນຕົວະ ເທົ່າກັບ 0. ຫຼັງຈາກນັ້ນເຮົາສັງເກດເຫັນບໍ່ວ່າ x ລົບ 2 ກັບ x ລົບ 2 ເຮົາສາມາດແຍກອອກໄດ້ບໍ່? ໄດ້ຄືກັນເນາະ. ສະນັ້ນເຮົາຈຶ່ງສາມາດແຍກ x ລົບ 2 ອອກ ເຫຼືອຫຍັງບາດນີ້? ເຫຼືອຢູ່ x ກັບລົບ 4. ສະນັ້ນມັນຈະຄູນໃຫ້ກັບຢູ່ x ລົບໃຫ້ກັບ 4 ເທົ່າກັບ 0 ແມ່ນບໍ່? ຫຼັງຈາກມາຮອດນີ້ແລ້ວ ສັງເກດເຫັນບໍ່ວ່າເຮົາສາມາດແກ້ຈະໄດ້ຕໍ່? ໃນການແກ້ສົມຜົນກໍຄືການຊອກຫາຕົວລັບເນາະ. ສະນັ້ນເຮົາຈຶ່ງສາມາດເອົາ x ລົບ 2 ເທົ່າກັບ 0 ໄດ້ບໍ່? ກັບ x ລົບ 4 ເທົ່າກັບ 0. ເມື່ອມັນເປັນສ່ວນຄູນ ເຮົາສາມາດເອົາມາເທົ່າກັບ 0 ໄດ້ເນາະ. ສະນັ້ນເຮົາຈຶ່ງໄດ້ຢູ່ x ເທົ່າກັບ 2 ແມ່ນບໍ່? ແລ້ວຕົວນີ້ກໍ x ກໍເທົ່າກັບ 4 ນີ້. ດັ່ງນັ້ນຄຳຕອບຂອງເຮົາ ໃຈຜົນຂອງເຮົາ ໃຈຜົນເຮົາຈະຂຽນເປັນສັນຍະລັກຕົວ S ໃຫຍ່ເນາະ ຈະໄດ້ຢູ່ 2 ກັບ 4 ແມ່ນບໍ່? ນີ້ເນາະ ສຳລັບການແກ້ສົມຜົນໂດຍການແຍກສ່ວນຄູນແບບທຳມະດາ ຫຼືວ່າແບບງ່າຍດາຍທີ່ເຮົາຮຽນກັນເນາະ ກະເບິດພຽງເທົ່ານີ້ເນາະ. ແຕ່ວ່າອາຈານມີເທັກນິກໃໝ່ອີກທີ່ສາມາດແກ້ໄດ້ໄວກວ່ານີ້ເນາະ, ແຕ່ວ່າມັນຂ້າງເຂົ້າໃຈຍາກໜ້ອຍໜຶ່ງ, ແຕ່ວ່າຖ້າເຮົາເຂົ້າໃຈໄດ້ ເຮົາກໍສາມາດຈື່ໄດ້ຕະຫຼອດເນາະ. ເຮົາມາເບິ່ງນຳກັນວິທີທີສອງ ຄືເທັກນິກທີສອງທີ່ອາຈານຈະມານຳສະເໜີ. ອາຈານກໍຊິເອົາສົມຜົນຕົວເກົ່ານີ້ແຫຼະ ທີ່ເຮົາແກ້ເມື່ອກີ້ນີ້ແຫຼະ ມັນຊິອອກຄືກັນບໍ່? ເຮົາມີສົມຜົນ x ກຳລັງສອງ ລົບ 6 ບວກໃຫ້ 8 ເທົ່າກັບ 0 ແມ່ນບໍ່? ໃນການແກ້ໃຊ້ເທັກນິກຕົວນີ້ ອາຈານມີທິດສະດີຈື່ງ່າຍໆວ່າ ເມື່ອເຮົາເອົາຕົວເລກມາບວກຫຼືລົບກັນນີ້ ມັນຈະອອກທາງກາງນີ້ເນາະ. ເມື່ອເອົາຄູນກັນກໍຈະອອກທາງທ້າຍນີ້. ສະນັ້ນຢູ່ໃນສົມຜົນຕົວນີ້ ເຮົາພໍຊິຄິດອອກໄດ້ບໍ່ວ່າ ມີຕົວເລກໃດແດ່ທີ່ສາມາດບວກກັນຫຼືລົບກັນອອກທາງກາງ ແລະຄູນກັນນີ້ອອກທາງທ້າຍເນາະ? ນີ້ອາຈານເອົາມາໃຫ້ເບິ່ງຢູ່ໃນຕັກສາແບບນີ້. ຕົວເລກທີ່ສາມາດບວກກັນອອກລົບ 6 ໄດ້ ກໍມີແຕ່ລົບ 6 ກັບ 0 ແມ່ນບໍ່? ລົບ 5 ກັບລົບ 1, ລົບ 4 ກັບລົບ 2 ແລ້ວກໍລົບ 3 ກັບລົບ ຂໍອະໄພ ເປັນລົບ 3. ແຕ່ວ່າເຮົາສັງເກດເບິ່ງວ່າ ເມື່ອເຮົາຮູ້ແລ້ວວ່າເອົາຕົວໃດບວກຫຼືລົບກັນອອກທາງກາງ ມີຕົວໃດແດ່? ມີຢູ່ສີ່ໂຕແມ່ນບໍ່? ແຕ່ວ່າເມື່ອເອົາຄູນກັນມັນອອກທາງທ້າຍ ມີຕົວໃດແດ່? ລົບ 6 ຄູນ 0 ບໍ່ອອກ 8 ແນ່ນອນແມ່ນບໍ່? ມັນຈະອອກ 0 ເນາະ. ແລະ ລົບ 5 ກັບລົບ 1 ຄູນກັນມັນຈະອອກເທົ່າໃດ? ອອກ 5 ແມ່ນບໍ່? ສະນັ້ນບໍ່ໄດ້ຄືກັນເນາະ. ແລ້ວກໍລົບສີ່ກັບລົບສອງເປັນລົບຫົກ ລົບສີ່ຄູນລົບສອງເປັນບວກແປດ ແລະ ຕົວສຸດທ້າຍນີ້ກໍບວກກັນໄດ້ ແຕ່ວ່າຄູນກັນຈະບໍ່ອອກເນາະ ຈະອອກເກົ້າກາຍ. ສະນັ້ນເຮົາຈະເອົາໂຕທີສາມ ຄືລົບສີ່ກັບລົບສອງ ດັ່ງນັ້ນເຮົາກໍຂຽນໄວ້ໂລດແຫຼະ ຂຽນເປັນລັກສະນະສົມຜົນ ເທົ່າກັບສູນ x ກຳລັງສອງ ມີ x ສອງໂຕ ສະແດງວ່າ x ຂຽນໄວ້ຄືເກົ່າ ຂຽນໄວ້ສອງຂ້າງແບບນີ້ເນາະ. ບາດນີ້ເຮົາຮູ້ແລ້ວວ່າລົບຫົກ ລົບຫົກຕ້ອງແມ່ນລົບສີ່ກັບລົບສອງ ສະແດງວ່າລົບຄືກັນແມ່ນບໍ່? ຕິດລົບໃຫ້ມັນ. ລົບສີ່ກັບລົບສອງເຮົາຂຽນໄດ້ເນາະ ຂຽນລົບແລ້ວ. ບາດນີ້ແປດ ແປດເຮົາກໍຈະເອົາສີ່ມາຄູນໃຫ້ກັບສອງ ສະແດງວ່າຊິເອົາສີ່ຂຶ້ນກ່ອນ ຫຼືຊິເອົາສອງຂຶ້ນກ່ອນກໍໄດ້ເນາະ ຊິເອົາສອງໃສ່ ຫຼືຊິເອົາສີ່ໃສ່. ສະນັ້ນເຮົາຈຶ່ງໄດ້ຢູ່ x ລົບສອງຄູນໃຫ້ກັບ x ລົບສີ່ເທົ່າກັບສູນ. ສັງເກດເຫັນບໍ່ ມັນຈະງ່າຍກວ່າກັນແມ່ນບໍ່? ຂັ້ນຕອນຈະລັດລົງ ຖ້າວ່າເຮົາຈື່ເທັກນິກໄດ້ເນາະ. ດັ່ງນັ້ນເຮົາຈຶ່ງສາມາດແກ້ຕໍ່ໄປໄດ້ງ່າຍໆເນາະ. ໃຈຄູນເຮົາກໍຈະອອກຄືກັນ. ຢູ່ໃນເທັກນິກສຸດທ້າຍນີ້ ອາຈານຢາກໃຫ້ຈື່ວ່າ ບວກລົບກັນອອກກາງ ຄູນກັນອອກທາງທ້າຍ. ສຳລັບການແຍກສ່ວນຄູນກໍມີຢູ່ສອງເທັກນິກທີ່ອາຈານເອົາມານຳສະເໜີນີ້ ກໍມີພຽງເທົ່ານີ້ເນາະ. ຫວັງວ່າທຸກຄົນຈະນຳໄປໃຊ້ໃຫ້ເກີດປະໂຫຍດຢູ່ໃນການຮຽນວິຊາຄະນິດສາດ ຫຼື ຮຽນຟີຊິກ. ສຸດທ້າຍນີ້ກໍຂໍຂອບໃຈໝົດທຸກຄົນທີ່ເຂົ້າມາເບິ່ງຄລິບວິດີໂອ ຫຼືວ່າມາຕິດຕາມອາຈານ. ຖ້າວ່າບໍ່ຢາກພາດຄລິບວິດີໂອດີໆ ຫຼືວ່າເທັກນິກດີໆ ທີ່ອາຈານຈະເອົາມານຳສະເໜີຢູ່ໃນວິດີໂອຕໍ່ໄປ ກໍສາມາດກົດຕິດຕາມ ຫຼືວ່າກົດໄລກົດແຊ ເພື່ອເປັນກຳລັງໃຈໃຫ້ອາຈານໃນການເຮັດຄລິບວິດີໂອໃນຄັ້ງຕໍ່ໄປ.